ເຊີນ. ສະບາຍດີຫົວໜ້າ, ຫົວໜ້າເອີ້ນນ້ອງມາ ມີຫຍັງບໍ່? ເຊີນນັ່ງຄັບແມ່. ໂດຍ ມີແນວລົມໜ້ອຍໜຶ່ງ. ພໍດີຊ່ວງນີ້ອ້າຍເຫັນນ້ອງເປັນຈັ່ງໃດ ຄືວ່າບໍ່ສົດຊື່ນຄືແຕ່ເກົ່າ, ຍອດຂາຍປະກັນກໍບໍ່ໄດ້ຕາມເປົ້ານະ. ນ້ອງມີບັນຫາຫຍັງບໍ່? ອ້າຍກໍເຄີຍບອກນ້ອງແລ້ວວ່ານ້ອງມີບັນຫາຫຍັງນະ ເອົາໄວ້ຢູ່ນອກເນາະ, ບໍ່ຕ້ອງເອົາເຂົ້າມາ, ເອົາອອກໄປນອກ ເພາະວ່າເພື່ອຊິເຮັດນ້ອງຫັ້ນສະບາຍໃຈເຮັດວຽກ ຈັ່ງຊິໄດ້ໝາກຜົນຫັ້ນນະເນາະ. ເອົາໄວ້ນອກເດີ, ຈື່ໄວ້ນີ້ ໄວ້ນອກ. ແມ່ນ ບັນຫາເອົາໄວ້ນອກ ບໍ່ຕ້ອງເອົາເຂົ້າມາ. ອັນໃດທີ່ມີບັນຫາເອົາໄວ້ນອກໂລດເດີ. ຈັ່ງ ໄປໃສ? ແມ່ນໆ ເອົາໄປໄວ້ນອກພຸ້ນນະ ເອົາໄປໄວ້ຢູ່ນອກ ບໍ່ຕ້ອງເຂົ້າມາເດີ. ມີບັນຫາເອົາໄປໄວ້ນອກ ໄປກັບເຮົາແລ້ວມັນຈະສະບາຍໃຈ. ນີ້ບໍ່ຕ້ອງມາ ຢູ່ນີ້ ມາເອງ ໄປຢູ່. ເອົາໄປ